ບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ້. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 11 ຫົວບົດຕົ້ນຈຳປາ. ສ່ວນວ່າມື້ນີ້ສາວຄູຈະນຳພາພວກຫຼານມາຮຽນຕໍ່ບົດທີ 12 ຫົວບົດນ້ຳສ້າງບ້ານຂ້ອຍ. ພວກຫຼານເຄີຍເຫັນນ້ຳສ້າງບໍ່? ແລະ ບ້ານພວກຫຼານເດ ມີນ້ຳສ້າງບໍ່ເນາະ? ບາງບ້ານກໍຈະມີນ້ຳສ້າງ ແລະ ບາງບ້ານກໍຈະບໍ່ມີນ້ຳສ້າງ. ນ້ຳສ້າງນີ້ແມ່ນເພິ່ນເປັນບ່ອນທີ່ເກັບຂັງນ້ຳໄວ້ເພື່ອໄວ້ກິນ ແລະ ໄວ້ດື່ມແມ່ນບໍ່? ແລ້ວກໍໄວ້ດື່ມຕະຫຼອດປີເລີຍ. ແຕ່ວ່າປັດຈຸບັນນີ້ບາງເຮືອນກໍອາດຈະບໍ່ມີແມ່ນບໍ່? ເພາະວ່າດຽວນີ້ເພິ່ນຂຸດເປັນນ້ຳບາດານ ຫຼືວ່າບາງເຮືອນເພິ່ນຈະໃຊ້ເປັນນ້ຳປະປາເນາະ. ບັດນີ້ເຮົາມາເບິ່ງເນື້ອໃນບົດຮຽນກັນເລີຍເນາະ ວ່າເນື້ອໃນບົດຮຽນນີ້ຈະເວົ້າເຖິງຫຍັງ. ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງໄປພ້ອມໆກັບຄູເລີຍເດີ້. ບ້ານຂອງຂ້ອຍຕັ້ງຢູ່ໂນນສູງ, ເຊິ່ງປູ່ຍ່າໄດ້ພາລູກຫຼານມາຕັ້ງຖິ່ນຖານເປັນເວລາດົນນານມາແລ້ວ. ຄວາມຫຍຸ້ງຍາກຕົ້ນຕໍຂອງບ້ານແມ່ນເລື່ອງນ້ຳ, ເພາະເຂດນີ້ຍາມແລ້ງຊ້ຳພັດຂາດເຂີນນ້ຳດື່ມ ແລະ ນ້ຳໃຊ້. ແຕ່ຫຼັງຈາກນັ້ນຊາວບ້ານຂ້ອຍຈຶ່ງພາກັນຂຸດນ້ຳສ້າງໜ່ວຍໜຶ່ງ ເພື່ອໃຫ້ມີນ້ຳໃຊ້ໄວ້ກິນ ແລະ ດື່ມຕະຫຼອດປີ. ແຕ່ລະມື້ຊາວບ້ານພາກັນຫາບຄຸ ແລະ ຍູ້ລໍ້ມາຂົນເອົານ້ຳໄປໄວ້ດື່ມ ແລະ ໃຊ້. ຂ້ອຍບໍ່ເຂົ້າໃຈວ່າເປັນຫຍັງນ້ຳໃນສ້າງໜ່ວຍນີ້ຈຶ່ງບໍ່ແຫ້ງຈັກເທື່ອ. ຂ້ອຍໄດ້ຖາມເອື້ອຍວ່າ, ເອື້ອຍ, ນ້ຳສ້າງໜ່ວຍນີ້ຊາວບ້ານພາກັນໃຊ້ຕະຫຼອດປີ, ແຕ່ເປັນຫຍັງມັນຈຶ່ງບໍ່ບົກແຫ້ງເປັນຈັກເທື່ອ? ມັນເລິກ ແລະ ມີນ້ຳຫຼາຍແທ້ບໍ? ເອື້ອຍຕອບວ່າ, ມັນບໍ່ເລິກຫຼາຍດອກ, ແຕ່ໃຕ້ດິນມີສາຍນ້ຳໄຫຼມາທົດແທນສ່ວນທີ່ຊາວບ້ານຕັກເອົາໄປໄວ້ໃຊ້ຢູ່ເລື້ອຍໆ. ອີກອັນໜຶ່ງ ບໍລິເວນນ້ຳສ້າງກໍມີປ່າດົງ ແລະ ຕົ້ນໄມ້ໃຫຍ່ຫຼາຍ. ຕົ້ນໄມ້ເຫຼົ່ານັ້ນໄດ້ຊ່ວຍຮັກສານ້ຳເອົາໄວ້. ຢູ່ປາກນ້ຳສ້າງເພິ່ນໄດ້ເຮັດຂອບໄມ້ ແລະ ຄູນດິນຂຶ້ນໃຫ້ສູງ, ພ້ອມທັງຄວັດຮ່ອງໃຫ້ນ້ຳທີ່ຕົກເຮ່ຍໄຫຼລົງສູ່ບ່ອນຕ່ຳ. ເພິ່ນປຸກຫຼັງຄາກວມນ້ຳສ້າງ ເພື່ອບໍ່ໃຫ້ຂີ້ເຫຍື້ອ ແລະ ນ້ຳຝົນຕົກໃສ່. ພ້ອມນັ້ນກໍບໍ່ເຮັດຄອກສັດ ແລະ ວິດຖ່າຍໃກ້ກັບນ້ຳສ້າງເດັດຂາດ, ເພື່ອບໍ່ໃຫ້ສິ່ງເປິເປື້ອນໄຫຼຊຶມລົງນ້ຳສ້າງ. ແຕ່ລະປີຊາວບ້ານຂ້ອຍໄດ້ພາກັນລວງສ້າງ, ສ້ອມແປງ ແລະ ເຮັດຄອກ ແລະ ເຮັດຂອບໃໝ່ໃສ່ ເພື່ອໃຫ້ນ້ຳສ້າງໜ່ວຍນີ້ໄດ້ໃສສະອາດຢູ່ຕະຫຼອດປີ. ສະນັ້ນຊາວບ້ານຂ້ອຍຈຶ່ງໄດ້ພາກັນປົກປັກຮັກສານ້ຳສ້າງໜ່ວຍນີ້ຄືກັນກັບຊັບສົມບັດຄູ່ບ້ານຄູ່ເມືອງ ທີ່ທຸກຄົນໄດ້ຊົມໃຊ້ຢູ່ທຸກວັນນີ້. ອະທິບາຍສັບ ລວງສ້າງ. ລວງສ້າງນີ້ໝາຍເຖິງຈົກຂີ້ຕົມອອກຈາກກົ້ນສ້າງ, ໝາຍຄວາມວ່າຂີ້ຕົມມັນໄປອັ້ນຢູ່ ແລ້ວເຮົາຈົກເອົາຂີ້ຕົມໄປອອກຈາກສ້າງ, ອັນນີ້ເອີ້ນວ່າລວງສ້າງເນາະ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ. ຄຳຖາມທ້າຍບົດ ຂໍ້ທີໜຶ່ງ ຄວາມຫຍຸ້ງຍາກຂອງຊາວບ້ານໃນເບື້ອງຕົ້ນເປັນແນວໃດ? ຂໍ້ທີສອງ ເປັນຫຍັງນ້ຳສ້າງໜ່ວຍນີ້ຈຶ່ງບໍ່ບົກແຫ້ງຈັກເທື່ອ? ຂໍ້ທີສາມ ຊາວບ້ານໄດ້ຮັກສານ້ຳສ້າງນີ້ແນວໃດ? ສຳລັບຄຳຖາມທ້າຍບົດສາມຂໍ້ນີ້ ແມ່ນໃຫ້ພວກຫຼານຕອບເດີ້, ຕອບໃສ່ປຶ້ມຂຽນ ແລະ ໃຫ້ພວກຫຼານຖ່າຍຮູບມາໃຫ້ຄູເບິ່ງເດີ້. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້. ຄູຂໍໃຫ້ພວກຫຼານຈົ່ງມີສຸຂະພາບເຂັ້ມແຂງເນາະ, ປາສະຈາກໂລກໄພຕ່າງໆ ແລະ ຢ່າລືມເຮັດວຽກບ້ານຊ່ອຍພໍ່ຊ່ອຍແມ່ເນາະ. ຂໍຈົບ, ຂໍຂອບໃຈ.